Xin chào các bạn, lại là Trúc đây. Hôm nay chúng ta tiếp tục với series Chuyển hàng đi Lào. ສະບາຍດີທຸກຄົນ, ນ້ອງຊື່ວ່າຕຸກກີ້. ມື້ນີ້ເຮົາກັບມາພົບກັນອີກແລ້ວ. ທ່ານກຳລັງຕ້ອງການຝາກເຄື່ອງໄປລາວຢູ່ແມ່ນບໍ່? ແຕ່ບໍ່ຮູ້ວ່າຕ້ອງໃຊ້ເວລາຂົນສົ່ງດົນປານໃດ. ມື້ນີ້ TNN ຈະພາທຸກຄົນມາເປີດຄວາມລັບເວລາໃນການຂົນສົ່ງສິນຄ້າໄປລາວທີ່ແທ້ຈິງກັນ. ເວລາໃນການຂົນສົ່ງສິນຄ້າຂະໜາດນ້ອຍ ແລະ ຂະໜາດໃຫຍ່ກໍຈະແຕກຕ່າງກັນໄປ. ສຳລັບເຄື່ອງຂະໜາດນ້ອຍຈະໃຊ້ເວລາພຽງ 1 ຫາ 2 ມື້ເທົ່ານັ້ນ, ຮັບປະກັນຄວາມໄວ, ເປັນລະບຽບຮຽບຮ້ອຍ ແລະ ສະດວກສະບາຍ. ສຳລັບເຄື່ອງຂະໜາດໃຫຍ່ແມ່ນໃຊ້ເວລາ 5 ຫາ 7 ມື້, ຮັບປະກັນການເສຍພາສີທີ່ຄົບຖ້ວນ ແລະ ເອກະສານທີ່ຖືກຕ້ອງ. ປັດໄຈທີ່ສາມາດສົ່ງຜົນກະທົບຕໍ່ເວລາໃນການຂົນສົ່ງສິນຄ້າໄປລາວມີຄື ໜຶ່ງ ແມ່ນເສັ້ນທາງ ແລະ ໄລຍະທາງໃນການຂົນສົ່ງ. ຖ້າສົ່ງສິນຄ້າຈາກໂຮຈິມິນໄປນະຄອນຫຼວງວຽງຈັນ ແມ່ນຈະໃຊ້ເວລາໄວກວ່າໄປແຂວງອື່ນໆ. ສອງ ແມ່ນຂັ້ນຕອນໃນການເສຍພາສີຢູ່ດ່ານ. ການຂົນສົ່ງສິນຄ້າຂະໜາດໃຫຍ່ ຫຼື ສົ່ງສິນຄ້າແບບເປັນທາງການ ຈະຕ້ອງມີການກວດສອບເອກະສານຢ່າງຖີ່ຖ້ວນ. ສາມ ແມ່ນສະພາບອາກາດ ແລະ ສະຖານະການຂອງຊາຍແດນ. ບາງຊ່ວງເວລາທີ່ມີການຂົນສົ່ງຫຼາຍ ອາດຈະເຮັດໃຫ້ເກີດມີການຕິດຂັດ ຫຼື ລົດຕິດຢ່າງໜາແໜ້ນຢູ່ຊາຍແດນ, ເຮັດໃຫ້ການຂົນສົ່ງມີຄວາມຊັກຊ້າ. ຖ້າທ່ານຕ້ອງການຄຳປຶກສາເພື່ອສົ່ງສິນຄ້າໄປລາວໃຫ້ທັນຊ່ວງບຸນປີໃໝ່ລາວນີ້, ຕິດຕໍ່ຫາພວກເຮົາເລີຍທີ່ເບີ 1900999957 ຫຼື ໄປທີ່ເວັບໄຊ votaiTNN.com. Hẹn gặp lại mọi người. Tập sau chúng ta sẽ tiếp tục tìm hiểu về những mẹo vận chuyển hàng đi Lào ít tốn chi phí nhất cùng TNN nhé.